ເຈເດີ ມື້ນີ້ສາວໄທມາໃສ່ບາດພີ່ນ້ອງ ຢູ່ວັດບ້ານສະໜາມໄຊພີ່ນ້ອງ ພີ່ນ້ອງເນາະ ສະໜາມໄຊ ອັນອີ່ສັງເກາະ ເພິ່ນນັ້ນມາໃສ່ຫັ້ນແຕ່ເຊົ້າພຸ້ນ ແຕ່ວ່າສາວໄທນະເກືອບມາບໍ່ທັນພີ່ນ້ອງ. ມື້ນີ້ຫາມາສວຍແດ່ ເພາະວ່າສາວໄທກໍກຽມຊັກເຄື່ອງຊັກຂອງ ແລ້ວກໍມາພ້ອມແອນ້ອຍນຳພີ່ນ້ອງ. ນີ້ ແອນ້ອຍ ແອນ້ອຍ ສະບາຍດີພີ່ນ້ອງ FC ບໍ່ລູກ ສະບາຍດີໄວ້ ຈູ ໄປຫຼິ້ນຂີ້ດິນຊາຍ ເຕັມໝົດເລີຍ. ພາພີ່ນ້ອງ FC ມາເບິ່ງພະໃຫຍ່ເນາະ ນີ້ ຫຼວງພໍ່ແສນວິເສດເນາະ. ແລ້ວກະສາວໄທນະເຄີຍມາຖ່າຍຄລິບແລ້ວເທື່ອໜຶ່ງ ແລ້ວກະເອົາລົງໃຫ້ພີ່ນ້ອງ FC ເບິ່ງ ຄືຊິມີຄົນໄດ້ເບິ່ງແລ້ວເນາະ. ກະມາອີກມື້ນີ້ພີ່ນ້ອງ ກະເປັນວັດທີ່ວ່າສາວໄທມາໃສ່ບາດປະຈຳຢູ່ພີ້ນະ. ເພິ່ນກະມີຫຼາຍອັນຫຼາຍແນວພີ່ນ້ອງເອີຍ ປ່ຽນແປງໄປເນາະ ຫຼັງຈາກທີ່ສາວໄທຫາບໍ່ໄດ້ມາກະປະມານເດືອນໜຶ່ງສອງເດືອນພຸ້ນແຫຼະ ແລ້ວກະເຂົ້າວຽກກະບໍ່ໄດ້ຄ່ອຍມາດຸ. ມື້ນີ້ຖືໂອກາດມາ ເພາະວ່າສາວໄທເອງກະເລີກວຽກ ພັກວຽກວັນທິດພີ່ນ້ອງ ພໍດີເໝາະເຈາະຖືກວັນສິນ ສາວໄທກໍເລີຍມາພີ້ເນາະພີ່ນ້ອງເນາະ. ດຽວຊິພາພີ່ນ້ອງ FC ໄປເບິ່ງພາບບັນຍາກາດເນາະພີ່ນ້ອງ. ໃສ່ບາດແລ້ວແລ້ວ ຍັງແຕ່ຢາດນ້ຳ ແລ້ວເຮົາກໍກັບບ້ານ. ກຽມຢາດນ້ຳພີ່ນ້ອງ ບາດນີ້ ໄປ ໄປຫາຢາດນ້ຳກັນ ຢາດນ້ຳຢາດໃນ ແລ້ວກໍກັບບ້ານເຮົາ ເມືອນອນພັກຜ່ອນລະບາດນີ້. ອະຣະຫະໂຕ ສຳມາສຳພຸດທັດສະ ສີລັງ ທານັງ ເມ ປາລິສຸດທັງ ກຸສະລະຈິດຕັງ ນິບພານັງ ປະມັງສຸຂັງ ນິບ ແລ້ວກະນາງລິດ ບາດນີ້ເດີ ບ້ານໂພນສະອາດ ນີ້ ນາງລິດນະແມ່ເຖົ້າບໍ່? ແມ່ເຖົ້າລິດເດີ ບ້ານໂພນສະອາດ ເມືອງໄກສອນ ແຂວງສະຫວັນນະເຂດ ມາຮັບເອົາເດີ ນຳລູກເຂີຍລູກສາວນີ້ແຫຼະ ໄດ້ສ້າງເປັນໃຫ້ແດ່ຂອງບຸນຜູ້ລະກອງ ຖ້າໄດ້ຮັບສ່ວນແລ້ວກະ ມາແຕ່ວັດປຶບກະຫຼັບປັບເລີຍພີ່ນ້ອງ ຫຼັບຄາລົດເລີຍ ແອນ້ອຍເບິ່ງ ຫຼັບຄາລົດເລີຍ. ສາວໄທເອງກະປ່ຽນເສື້ອປ່ຽນຜ້າປ່ຽນແພແລ້ວ ເຮົາກະຊິໄປເຮັດວຽກເຮືອນນະພີ່ນ້ອງ. ເວລາພັກຂອງສາວໄທກະມີແຕ່ມື້ດຽວ ຂໍລໍພີ່ນ້ອງເອີຍ. ແລ້ວກະໄປໃສ່ບາດຢາດນ້ຳກະ ຕອນນີ້ກະ 10 ໂມງແລ້ວພີ່ນ້ອງ. ໄປອະນາໄມເຮືອນ ປັດກວາດເຮືອນຊານ ຊັກເຄື່ອງຊັກຂອງໃຫ້ມັນແລ້ວ ກະມານອນພັກຜ່ອນ. ມື້ອື່ນກະໄປເລີ່ມງານໃໝ່ວັນຈັນພີ່ນ້ອງ. ກະທຳໂອລະບາດນີ້ສອງສາມມື້ ສີ່ມື້ເຮັດໂອ ກະປະມານນັ້ນນະພີ່ນ້ອງເນາະ. ໄປເຮັດບຸນມື້ນີ້ກະພັກກາຍພັກໃຈ ສະບາຍອົກສະບາຍໃຈ. ຜູ້ໃດທີ່ວ່າເບິ່ງຄລິບນີ້ກະຂໍໃຫ້ໄດ້ບຸນໄດ້ທານນຳກັນເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສາວໄທຂໍຂອບໃຈຫຼາຍໆ ພີ່ນ້ອງ FC ທີ່ວ່າຊັບພອດສາວໄທ. ເອົາເປັນວ່າມື້ທີ່ສາວໄທເລີກໂອໄວ ສາວໄທຊິມາໄລຟ໌ສົດພູດຄຸຍກັບພີ່ນ້ອງ FC ຄືເກົ່າ. ຂອບອົກຂອບໃຈສຳລັບຄລິບນີ້ ແລ້ວກະຂອບອົກຂອບໃຈພີ່ນ້ອງ FC ຈົນເບິ່ງທີ່ແບບເບິ່ງຈົນຈົບຄລິບນະພີ່ນ້ອງເນາະ. ສາວໄທຂໍຈາກລາໄປເຮັດວຽກເຮັດງານບ້ານ ໄປເຮັດງານບ້ານໃຫ້ມັນແລ້ວກ່ອນເດີພີ່ນ້ອງເດີ. ປັດກວາດເຮືອນຊານກ່ອນ ແລ້ວກະມານອນພັກຜ່ອນນະຈ໊ະ. ນີ້ແອນ້ອຍກະນອນແຫຼະ. ບາຍບາຍ.